ຍເຈົ້າຜູ້ນີ້ຄືໃຫຍ່ກວ່າບໍ່? ໂອ້ ໃຫຍ່ແຫຼະ ມັນງາມກວ່າເມຍໂຕນັ້ນ. ໄດ້ຫຸ່ນໄດ້ຫ້ອຍ ເນາະ. ຜູ້ຂາວໆ ອັນເດ້. ເຫັນຢູ່ກີ້ນີ້ ອັນສັກລາຍໃນນີ້ເນາະ. ເອີ ອໍ ແຕ່ສະໄໝຂ້ອຍພຸ້ນລະມັນສັກລາຍ. ບໍ່? ມັນກໍຂໍອະນຸຍາດຂ້າງແນ່. ເອີ. ຕອນນັ້ນເຮັດການຢູ່ວິລະນີ້ ທາງແວງບໍ່ຄຳ. ອໍ ເປັນແມ່ບ້ານຢູ່ຫັ້ນ. ແຕ່ວ່າຜູ້ນີ້ງາມກວ່າຜູ້ອັນເຈົ້າປະລ່າສຸດນີ້ເດ້. ໂອ້ ແນວມາແລ້ວ. ມັນກໍໄດ້ຫຸ່ນໄດ້ຫ້ອຍອັນນີ້. ເອີ ອັນນັ້ນຍັງເຕ້ຍລອກປອກຢູ່. ຂ້າມຂໍ້ດຽວ ງາມໄດ໋ ແຕ່ວ່າເຮົາເຮັດໄປມັກມັນ. ເອີ ມັກຍ້ອນຄາລົມບໍ່ຕອນນັ້ນ? ກໍບໍ່ຮູ້. ຖືກເດັກນ້ອຍຕົວະຜູ້ເຖົ້າ ວ່າ ກໍຊິມັກຍ້ອນມັນຍັງໂສດຍັງສົດນີ້ແຫຼະ ຄັນຊິເວົ້າໄປແນວນັ້ນຫັ້ນແຫຼະ. ເອີ ຄົນເຮົາມັນກໍຢາກປ່ຽນອາຫານກິນໃໝ່ໄປເລື້ອຍໆ ແລ້ວວະ. ແມ່ນບໍ່? ຄືຂອງກິນ ໃຜຊິຢາກກິນອັນເກົ່າຕະຫຼອດ ປາແດກເກົ່າ ຮູ້ແລ້ວລົດຊາດມັນແຊບ. ໂອ້ ມາມື້ນີ້ ເມກໝອກກຳລັງຊິມາອີກແລ້ວເນາະ. ເປັນຈັ່ງໃດພໍ່ຕູ້ເຮົາ ຍັງປິວລົງເບິດແລ້ວນະ ບໍ່? ຜ້າກະຕາດເຈົ້ານັ້ນ. ເອີ ຢ້ານປິວນະ ຢ້ານລົມພັດລົມອຸ້ມໄປເນາະ. ເອົາ ເຂົ້າມາຫາລາວກ່ອນ ພໍດີທາງພໍ່ຕູນເພິ່ນໃຫ້ພາມາ ພີ່ນ້ອງເອີຍເນາະ. ເປັນຈັ່ງໃດ ບໍ່ໄດ້ພໍ້ກັນຫຼາຍເຕີບແລ້ວ ເປັນທີ່ໄດ້ເນາະ. ເບິ່ງພີ່ນ້ອງເອີຍ ໂອ້ ນັ່ງຢູ່ອູ່ມື້ນີ້ເນາະ ນັ່ງນອນຟັງລຳຟັງເພງຢູ່ລາວກໍໄດ້. ໂອ້ ຮະ? ຟັງນຳເຂົາພຸ້ນ. ຟັງນຳເຂົາບໍ່? ບໍ່ມີດອກເຮົານະ. ໂອ້ ບໍ່ມີບໍ່ເຈົ້າ? ໂອ້ ເນາະ ຈົນກໍມີຫົວໃຈ. ເອົາ ສະບາຍດີເດີພີ່ນ້ອງເອີຍເນາະ. ເອົາ ໜີບອັນນີ້ໃຫ້ຕູ້ອີກກ່ອນເນາະ. ວ້າຍ ໃຫ້ເລີຍໆ ໃຫ້ເລີຍກໍເປັນຫຍັງເອີຍ ຂາຍຊື້ເຂົ້າສານກິນນີ້. ຂາຍແຕ່ຊື້ເຂົ້າສານແທ້ ເບິດແລ້ວບໍ່ເຂົ້າສານນະ? ເອີ ຕຽມແລ້ວ. ຮະ? ຕຽມແລ້ວ. ຕຽມເບິດ. ຕ້ອງຊື້ເທື່ອລະໜ້ອຍ ມັນບໍ່ມີເງິນຫຼາຍ. ຊື້ເທື່ອລະໜ້ອຍບໍ່? ເອີ 4-5 ໂລ. ເບົາຫຍັງນັ້ນຕົວນັ້ນ? ເອົາຫຍັງ? ຮະ? ອັນນີ້ບໍ່? ພຸ້ນ ເບົາຕູນ. ເອີ ເບົາຕູນນັ້ນນະ. ອັນນີ້ເບົາໄລເນາະ. ນີ້ເບົາໄລ ເບົາໄລພາລຸຍ ຈື່ ເບົາໄລພາລຸຍ. ເຮົາໄດ້ຈື່ຢູ່ບໍ່? ບໍ່ຈື່ ຄົນຫຼໍ່ໂພດ ແລ້ວບໍ່ຢາກຈື່ເລີຍ. ຫຼໍ່ແລ້ວບໍ່ຈື່ບໍ່? ກໍເບົາລາວໜຶ່ງ. ບໍ່ຫຼໍ່ສ່ຳເຈົ້າເນາະ. ເບົາລາວ ເບົາລາວນີ້ ເອີ ຈື່ດີກວ່າໝູ່ແຫຼະ. ຄຳຫຼໍ່ເຈົ້າ ເຈົ້າ ມັນມາກ່ອນໝູ່. ເຈົ້ານັ້ນຍັງຫຼໍ່ເລີຍ ເມຍເດັກນ້ອຍ. ໂອ້ ອັນນັ້ນຂຶ້ນກັບໃຈມັກເດ້. ບໍ່? ຂອງກິນຢູ່ນຳຜູ້ມັກ. ອໍ ໂອ້ ເມຍເຈົ້າຢູ່ນີ້ບໍ່? ຢູ່ຫັ້ນນະ ຈັກໜ້ອຍຍັງໄປຫຼິ້ນ. ໄປມາ ໄປພາແວ່ຫຼິ້ນເນາະ. ໄປຖ່າຍຄລິບໄດ້ບໍ່? ຮະ? ໄປຖ່າຍຄລິບນີ້ໄດ້ບໍ່? ຈັກແລ້ວ ກໍຖາມເຂົາພຸ້ນແຫຼະ ຂໍອະນຸຍາດນຳເຂົາ. ເອີ ມີຄົນເຄີຍຖ່າຍຢູ່ບໍ່ ເມຍເກົ່າເຈົ້າຜູ້ນີ້? ກັບໃຜເນາະມື້ນັ້ນ ບໍ່ຫຍັງ. ຮະ? ກາງຄືນນະມັນບໍ່ໃຫ້ຖ່າຍ ມັນວ່າກາງເວັນຈຶ່ງຖ່າຍ. ກາງຄືນບໍ່ງາມເນາະ. ຈັກແລ້ວ ເບົາຊຽງເນາະ. ເອີ ເບົາລັດ. ເອີ ເບົາລັດ. ເອີ ເບິ່ງແປັບໜຶ່ງ ຫາຕັງກ່ອນເດີ. ເອີ ເມື່ອຍເດ້ແບບນີ້ເນາະ. ເດ້ຕັງເດ້. ຮະ? ໂດຍ ແປັບໜຶ່ງ ຫາຕັງກ່ອນ ພີ່ນ້ອງເອີຍ. ເອີ ແຈ້ງຢູ່ ໄດ້ຢູ່ດອກ. ໂອ້ ໂອ້ ໄຟຄວັນກຸ້ມຢູ່. ວ່າຈູດໄວ້ ມັນດັງຍາກ ຄັນມັນມອດ. ປະ ເວລາເຮົາຢາກຈີ່ນີ້ຈີ່ນັ້ນ ຍາກເນາະ. ລົມແນວນີ້ມັນຂີດກັບໄຟບໍ່ຢາກໄດ້. ແມ່ນນະ ມັນໂລ່ງເຢັນເດ້ ຢູ່ເຮືອນລາວນີ້. ເຢັນດີ ເຢັນ ເຢັນດີເນາະ. ນອນກໍຫຼັບຝັນດີຂະໜາດ ບໍ່ໄດ້ຝັນຕົວທີບເທົ່າໃດນະເຮືອນ. ບໍ່ ຝັນດີ. ຢາກຝັນເຫັນລູກເຫັນເມຍເກົ່ານະຍາກ. ບໍ່ເຫັນບໍ່? ບໍ່ ບໍ່ຢາກໃຫ້ຝັນ ຈັກເປັນ. ແຕ່ງຮຽບຮ້ອຍເລີຍເນາະ. ແຕ່ງໝົດ ແຕ່ລະຄົນແຕ່ງໝົດ. ອັນນີ້ກໍໂທ ໝົດມື້ໝົດຄືນເດ້. ຮະ? ເຂົາເຮັດໝົດມື້ໝົດຄືນວະ ຕອນແຕ່ງນະ. ອັນນີ້ກໍແຕ່ງແລ້ວບໍ່? ເມຍເກົ່າເຈົ້ານີ້? ຂ້ອຍແຕ່ງແລ້ວຕອນນັ້ນ. ຈັກອັນນີ້ບໍ່ທັນແຕ່ງແລ້ວ ບໍ່ທັນມີໃຜ. ອໍ ຍັງບໍ່ທັນໄດ້ເອົາໃໝ່ບໍ່? ບໍ່. ອໍ ແຕ່ວ່າຜູ້ລ່າສຸດນີ້ແຕ່ງຮຽບຮ້ອຍ. ແຕ່ງແລ້ວຕອນນີ້ ເມືອຢູ່ເຮືອນຜົວແລ້ວ. ເມືອຜົວແລ້ວ ບ້ານວັງກຸງ ຢູ່ນອກ. ໂດຍ ໄດ້ໄປຮ່ວມງານຢູ່ບໍ່? ບໍ່ໄດ້ ບໍ່ໄກລະ. ບໍ່ໄດ້ໄປໃກ້ເລີຍ. ອໍ ຕອນເພິ່ນແຕ່ງເພິ່ນຫຍັງກໍບໍ່ໄດ້ ໜ້າຄົນມັນ ເຂົາມາປຸ້ນຫົວໃຈກັນ ມັນຊິໄປເຮັດຫຍັງ? ແບບບັງເອີນພຸ້ນນະ ຄັນຊິເວົ້າແລ້ວແບບບັງຄັບ. ເວົ້າຄວາມກັນໃນວັນທີ 5 ເດືອນ 6 ວັນທີ 30 ເດືອນ 6 ເຂົາກໍມາແຕ່ງໂລດ. ໂດຍ. ແບບປຸ້ນຫົວໃຈກັນແບບບັງເອີນໂລດນະ ນັ້ນນະ ມັນຈະໄປຮ່ວມໄປຊັ້ນ. ເນາະ ນັ້ນແຫຼະ. ຢ່າເດີ ທີ່ໄປຢາກໄດ້. ບັດນີ້ອັນເມຍຜູ້ນີ້ຍັງບໍ່ໄດ້ມີຜົວໃໝ່ບໍ່? ຍັງ. ລາວບໍ່ເອົາ ລາວຫາເງິນນີ້ ເຈົ້ານາຍລາວໄປອີກແລ້ວນີ້. ຊິໄປຫາເງິນ ໄປລະຍອງພຸ້ນ. ໄປກຸງເທບອີກແລ້ວ. ບ່ອນລາວຫາກໍມາໄດ້ນີ້ແຫຼະ. ມາເຮັດນານີ້ ດຳໄຮ່ດຳນາແລ້ວລະ ຊິກະກຽມເມືອອີກ. ຄົນຢູ່ ເຂົາຊິເມືອນຳກັນເລີຍໝົດພວກນັ້ນ. ບໍ່ ເຂົາມາແຕ່ ມາແຕ່ພຸ້ນເບິດເລີຍ. ແຕ່ວ່າເບິ່ງເມຍເຈົ້າຜູ້ນີ້ຄືໃຫຍ່ກວ່າບໍ່? ໂອ້ ໃຫຍ່ແລ້ວ ມັນງາມກວ່າເມຍໂຕນັ້ນ. ໄດ້ຫຸ່ນໄດ້ຮອຍ ເນາະ. ຜູ້ຂາວໆ ອັນເດ້. ເຫັນຢູ່ກີ້ນີ້ ອັນສັກລາຍໃນນີ້ເນາະ. ເອີ. ອໍ ແຕ່ສະໄໝຂ້ອຍພຸ້ນລະມັນສັກລາຍ. ບໍ່? ມັນກໍຂໍອະນຸຍາດຂ້າງແນ່. ຕອນນັ້ນເຮັດການຢູ່ວິລະນີ້ ທາງແວງບໍ່ຄຳ. ອໍ ເປັນແມ່ບ້ານຢູ່ຫັ້ນ. ແຕ່ວ່າຜູ້ນີ້ງາມກວ່າຜູ້ອັນເຈົ້າປະລ່າສຸດນີ້ເດ້. ໂອ້ ແນວມາແລ້ວ. ມັນກໍໄດ້ຫຸ່ນໄດ້ຮອຍອັນນີ້. ອັນນັ້ນຍັງເຕ້ຍລອກປອກຢູ່. ຂ້າມຂໍ້ດຽວ ງາມໄດ້ ແຕ່ວ່າເຮົາເຮັດໄປມັກມັນ. ມັກຍ້ອນຄາລົມບໍ່ຕອນນັ້ນ? ກໍບໍ່ຮູ້. ຖືກເດັກນ້ອຍຕົວະຜູ້ເຖົ້າບໍ່? ກໍຊິມັກຍ້ອນມັນຍັງໂສດຍັງສົດນີ້ແຫຼະ ຄັນຊິເວົ້າໄປແນວນັ້ນຫັ້ນແຫຼະ. ຄົນເຮົາມັນກໍຢາກປ່ຽນອາຫານກິນໃໝ່ໄປເລື້ອຍໆ ລະວະ. ແມ່ນບໍ່? ຄືຂອງກິນ ຂ້ອຍຢາກກິນອັນເກົ່າຕະຫຼອດ ປາແດກເກົ່າ ຮູ້ແລ້ວລົດຊາດມັນແຊບ. ໂຕໃໝ່ຢາກລອງ. ໂດຍ. ລະເປັນແນວນັ້ນຊະ. ອ້າວ ຍ້ອນຢາກລອງຫຼາຍກໍເປັນແນວນັ້ນ ໃຫ້ມັນເປັນ. ຄົນເຮົາບໍ່ມີສິ່ງໃດແນ່ນອນ. ແບ້ມາອີກແລ້ວພຸ້ນ ກັດມາຕົ້ນບັດ. ໂດຍ. ເຫັນເມຍອັນວ່າອັນລາວກ່ອນພີ່ນ້ອງເອີຍເນາະ ກະງາມກວ່າອັນຜູ້ອັນລາວປະອັນນີ້ໄປອີກນະ. ງາມແທ້ ຜູ້ອັນປະລາວຫັ້ນນະເນາະ ແຕ່ວ່າ ອັນນັ້ນ ລາວບັດໄປຫຼົງຄາລົມຜູ້ອັນວ່າປະລາວຕອນນີ້ ຈັ່ງໄດ້ ກ່ອນຊິປະມັນກໍຍ້ອນຜູ້ນັ້ນລະ. ເຈົ້າບໍ່ປະນີ້ ຫຼືວ່າເຂົາປະ ຂ້ອຍນີ້ ອັນນີ້ນະ. ເອີ ເມຍຂ້ອຍສອງຄົນ ຂ້ອຍໝົດ ມີແຕ່ຜູ້ນີ້ປະຂ້ອຍ. ມີແຕ່ຜູ້ດຽວນີ້ບໍ່? ອັນທີ່ວ່າປະເຈົ້ານະ. ເອີ ຜູ້ສຸດທ້າຍ ຜູ້ທີສາມນີ້ແຫຼະ. ເອີ ບັດ ຜູ້ທີສາມແຫຼະ ບັດຜູ້ຊິມາປະເຈົ້າແມ່ນຜູ້ຂີ້ຮ້າຍນີ້. ເອີ ຢູ່ເຊໂນ ເມຍກົກກໍງາມ ໂອ້ ແຮງງາມກວ່າໝູ່ໝົດແລ້ວອັນນັ້ນນະ. ເອີ ໃນຈຳນວນສອງຄົນນີ້. ຄົນທາງໜອງແວງ ແກ້ງກອກ ດົງລີງເດ້ ຄົນລາວນະ. ໂດຍ. ທະຫານເອົາທະຫານ ເຮົາກໍທະຫານຕອນນັ້ນ. ເອົາກັນ ບໍ່ ແຕ່ວ່າຜູ້ນີ້ນະ ເວົ້າງ່າຍຊິເປັນຜູ້ໃຫຍ່ກວ່າເນາະ. ໂອ້ ແນວມັນແຫຼະ ມັນຮູ້ຄົນສັງຄົມສູງອັນນີ້. ແຕ່ວ່າ ຄົນບໍ່ກຽດຄົນໃດ ຄົນມັກ ຄົນເອີ້ນວ່າຄົນຮັບແຂກດີນະ. ແມ່ນ ການແຕ່ງໂຕລາວກໍສະອາດສະອ້ານເນາະ. ຄືໄດ້ນັ້ນ ເອີ ໂອ້ຍ ລາວກໍຄືຜູ້ໃຫຍ່ກວ່ານະ. ໂອ້ ແນວມັນແຫຼະ. ຕອນຢູ່ເຈົ້າກໍໃຫຍ່ຊ່ຳນີ້ບໍ່ ຫຼືວ່ານ້ອຍກວ່ານີ້? ກໍຊິຫຼຸດນີ້ຫັ້ນແຫຼະ. ຫຼຸດນີ້ເນາະ. ອັນນີ້ຖືວ່າໃຫຍ່ ດົນເຕີບນະ ປະກັນ. ປະກັນມັນກໍເທົ່າໃດປີ? 2018 17 ພຸ້ນນະ ປະ ປະນະ 18 19 ພຸ້ນແຫຼະ. 6 4 ປີແລ້ວເນາະ. ປະກັນແຕ່ດົນນະ 4-5 ປີນີ້ແຫຼະ. 4 ປີ 5 ປີ. ມາເອົາຜູ້ນີ້ກໍ 2020 2019 2020 ແຫຼະ. ປະປຸບເອົາປັບ. ຜູ້ນີ້ນ້າສາວຂອງເມຍເຈົ້າເນາະ ຜູ້ນີ້. ພີ່ນ້ອງທາງໃດບໍ່ຮູ້ ພີ່ນ້ອງກັນໝົດນະເຂົາ. ໂດຍ. ເອົາ ມາພໍດີເຫັນອັນນັ້ນເພິ່ນນັ່ງຢູ່ເນາະ ພີ່ນ້ອງເອີຍ ທາງບ່າວໄລເພິ່ນວ່ານີ້ແຫຼະເມຍເກົ່າລາວວ່າ. ບ່າວໄລລາວຮູ້. ແມ່ນ ເອົາ ເພິ່ນເຫັນໃນຄລິບນັ້ນແຫຼະ ຄລິບບ່າວຫຍັງ ບ່າວລັດບໍ່? ບ່າວລັດ ເອີ ຄລິບບ່າວລັດ ຄລິບບ່າວລັດ ຄລິບບ່າວລາວ. ບໍ່ ເມຍເຈົ້າຜູ້ນີ້ຍັງບໍ່ເຄີຍມີໃຜຖ່າຍ ຍັງບໍ່ເຄີຍມີ ມີແຕ່ເມຍເຈົ້າອັນຄົນທຳອິດ ອັນຄົນອັນເຈົ້າປະເຈົ້າຫັ້ນ. ຜູ້ນັ້ນຫຼາຍແລ້ວ ຜູ້ນັ້ນຫຼາຍທີມງານ. ເພາະວ່າທຳອິດທຳບໍ່ກະ ທຳອິດທຳບໍ່ມັນປົບເດ້. ຈົນສະໄໝໃຫ້ກໍເຫັນເລີຍ. ທຳອິດທຳບໍ່ກະຄືເມຍເຈົ້າໄປອາບນ້ຳເນາະ ເຮົາພໍ້ນຳມື້ນັ້ນເນາະ. ເມຍເຈົ້າໄປອາບນ້ຳ ກໍເລີຍຖາມວ່າ ໄປອາບໃສ ໄປອາບນ້ຳຫັ້ນນະ ຖາມໄປຖາມມາວ່າໄດ້ຜົວມີອາຍຸແດ່ວ່າເນາະ. ກໍເລີຍມີທີ່ມາທີ່ໄປວ່າທາງປະຕູວ່າມາແຕ່ຫາຍິງນົກບາດນີ້. ເນາະ ພາຍປືນແກັບມາຢູ່ບາດນີ້ເນາະ ມີອາຍຸແດ່ ລາວກໍໄດ້ ກໍເລີຍໄດ້ສາຍາປະຕູປືນແກັບເນາະ ຕັ້ງໃຫ້ລາວ ລາວພາຍປືນແກັບມາເດ້. ໂອ້ ຕອນຊິເອົາກັນກໍ ເຮົາກໍຖາມຄັກແນ່ໄດ໋ ມັນອີ ເຮົານີ້ ເຈົ້າເຫັນແລ້ວ ເຖົ້າຫຼືໜຸ່ມສ່ຳນີ້ແລ້ວ ງາມຫຼືຂີ້ຮ້າຍ ມີຫຼືຮັ່ງ ຮັ່ງຫຼືມີ ເຮົາວ່າ ເຈົ້າເຫັນມາແລ້ວເດີ ເຈົ້າຢ່າອັນນັ້ນໄດ໋ ເຮົາວ່າ ບໍ່ແມ່ນເຮົາຊິບັງຄັບ ມັນວ່າແນວໃດກໍເອົາ ເຮົາມັກ ຊິເຖົ້າຊິຫຍັງກໍຢ່າ ມັນວ່າ ເວລາຊິແຕ່ງງານ ເຂົາກໍຖາມອີກ ເຖົ້າແກ່ລຸ້ນຕາຍ ພໍ່ແມ່ໃຫ້ເອົາບໍ່? ບໍ່ແມ່ນ ເຮົາເອງມັກ ເຮົາຢາກໄດ້ເຖົ້າກໍເອົາ. ໂດຍ ຄືໄດ໋ ໃນເມື່ອມີສັດຕູມາຜ່ານ ພັດແຕກແຍກ. ບາງຄົນມັກເວົ້າ ມັກເວົ້າຂວັນມັນເດ້ ເພາະວ່າໄດ້ ຜົວເຖົ້າ ຜົວເຖົ້າໄດ້ອັນ ເອີ້ນວ່າເຂົາຢ້ານລື່ນຢ້ານເຫຼືອແຫຼະ. ຢ້ານລື່ນຢ້ານເຫຼືອ ບ່ອນວ່າມີກິນມີຢູ່ແດ່ເນາະ. ໂດຍ ເຮົາພັດຄົນດຸໝັ່ນຂະຫຍັນ ເວົ້າ ມັນເຄີຍເວົ້າວ່າ ມີແຕ່ຄົນເວົ້າຢາກໃຫ້ຄອບຄົວເຮົາແຕກແຍກ. ມັນມັກເຄີຍເວົ້ານີ້ ອີອ້ອຍ. ແທ້ບໍ່ມີໃຜເຮັດແຕກແຍກ ມັນເອງ ປະເອງ ແຕກແຍກເອງ. ເນາະ ບາດນີ້ ທ້າວເວກ ບາດນີ້ເຈົ້າກັບເມຍຜູ້ນີ້ປາກເວົ້ານຳກັນປົກກະຕິຢູ່ບໍ່? ໂອ້ ເວົ້າດີ ຊຸມື້ນີ້ນະ ມື້ເຊົ້າມັນກໍຂຶ້ນມານີ້. ລູກສາວຂຶ້ນມານີ້ ມັນມາຫາລູກສາວ ມັນເອົາຂະໜົມຂຶ້ນໄປ ຖາມ ກິນເຂົ້າກັບຫຍັງເນາະ ເຖົ້າອັນນີ້ນະ ເອົາຫັ້ນແຫຼະ ໃນກະໂຕກຫັ້ນແຫຼະ ແມ່ນຫຍັງກໍເຫັນຢູ່ໃນຫັ້ນແຫຼະ. ເວົ້າງ່າຍ ເວົ້າກັນປົກກະຕິຢູ່ເນາະ. ກັບຜູ້ນີ້ເນາະ ກິນເຂົ້າກິນນຳກັນເລື້ອຍໆຢູ່ ສອງສາມເທື່ອ. ມັນບໍ່ໄດ້ກຽດຄົນອັນນີ້. ຄົນສັງຄົມສູງແລ້ວ ຄັນຊິເວົ້າ ຄົນຮູ້ຈັກຄວາມແຫຼະ. ເນາະ ບໍ່ໄດ້ກຽດບໍ່ໄດ້ຊັງ. ເອີ ໄປຮອດເມືອງໄທ ເມືອງລາວ ເມືອງສັງ ໄປໝົດ ມັນກໍຮູ້ຈັກແຫຼະ. ເຄີຍຢູ່ນຳຄົນ. ໂດຍໆ ແລ້ວຖາມໃນໃຈ ເຈົ້າຄິດຈະກັບໄປຢູ່ບໍ່ແບບ? ບໍ່ໄດ໋ ຂ້ອຍບໍ່ກັບ. ເຄີຍວ່າຈະເຄີຍແບບວ່າ ເຄີຍວ່າເວົ້າຫັ້ນນະ? ບໍ່ ບໍ່ເວົ້າອີກ. ບໍ່ເວົ້າບໍ່? ບໍ່ເວົ້າແລ້ວກໍບໍ່ກັບ. ມັນເປັນອະດີດແລ້ວ ຢ່າ ມີແຕ່ໄປໃໝ່ເລີຍ ໄປໃໝ່ ຕາມຫາໃໝ່ ຕາຍໃໝ່ແລ້ວ. ຕາຍໜ້ານະ. ຕັ້ງແຕ່ບ້ານເມືອງຂ້ອຍ ຂ້ອຍກໍຍັງບໍ່ກັບແລ້ວ. ໄປຕາຍໜ້າໂລດ. ເອົາຍ່າງຕຳໄປຢ່າງດຽວ. ເອີ ຕຳຫາໂລດ. ເອີ ເນາະ ໝຸ່ນຢ່າງດຽວແລ້ວວ່າເນາະ. ໝຸ່ນຫາສາວຊຳນ້ອຍຢ່າງດຽວເລີຍ. ສູ້ຊົນ. ຮະ ກໍເວົ້າບໍ່ໄດ້ຕົວນັ້ນ. ອີງຕາມວາສະໜາ. ໂດຍ ຄືພົນສັກແຫຼະເວົ້າຫັ້ນແຫຼະ. ສຸດແທ້ແຕ່ວາສະໜາແຫຼະ. ຊີວິດເກີດມາບໍ່ແນ່ນອນ. ມື້ວານນີ້ກໍທັງວາໄລກັບບ່າວບຸນສາລະວັນ ນ້ອງໄຊເນາະ ເຂົ້າມາຢ້ຽມມາຢາມລາວມື້ວານນີ້ເນາະ. ມາ ເອົາຂອງກິນຂອງຢູ່ໃຫ້. ມີກໍພຸ້ນສີ່ຫ້າຖົງ ລາວກໍໄດ້ເນາະ ພໍໄດ້ກິນຍ້ອນລູກຍ້ອນຫຼານນີ້. ບໍ່ແມ່ນວ່າປະໝາດເຂົາ. ແມ່ນຊັ້ນບໍ່ໄດ້ກິນໄປສັງ. ໂດຍ ບ່າວລັດຫັ້ນກໍຊື້ ມື້ນັ້ນກໍຊື້ໄກ່ ປີ້ງໄກ່ເຄິ່ງໂຕ ກັບປາອີກໂຕບັກໃຫຍ່ ຊົ່ວໂມງລະດັບ 30 ຂຶ້ນໄປລະ ປາໂຕນັ້ນໃຫຍ່. ກິນຜູ້ດຽວບໍ່ບັດນີ້? ອໍ ລູກສາວແຫຼະ ແບ່ງກັບລູກສາວລູກເມຍແຫຼະເນາະ. ເຮົາບໍ່ກິນຜູ້ດຽວຄື ກິນກໍເອົາໝີ່ໄປໃຫ້ສາມຖົງ. ໂດຍ ກິນບໍ່ລົງດອກລູກສາວຢູ່ນີ້. ລູກສາວຜູ້ນີ້ແຫຼະທີ່ວ່າ ເທື່ອແມ່ບໍ່ຢູ່ ມານອນແຕ່ເຝົ້າພໍ່ຢູ່ນີ້ ເປັນຕົ້ນ. ໂດຍ ເນາະ ຖືວ່າຜູ້ນີ້ຍັງກິນເຂົ້າກິນນ້ຳນຳກັນເນາະ. ບອກເຮົາເດ້ ມັນເວົ້າຕົວະໄປຈັກມື້ເຊົ້າ ລູກສາວ ເພາະເຮົາຊິຢູ່ນຳແມ່ໄດ້ຫວາ. ຮະ? ຊິຢູ່ເມືອງໄທນຳແມ່. ມຶງຊິມາໄທພຸ້ນບໍ່? ເອີ ເອີຍ ມຶງເມືອລອດບໍ່? ເຮົາວ່າລູກ ກຶຄິດຮອດແມ່ກຶວ່າ. ນັ້ນ ມັນເປັນເວົ້າລະອີນີ້ແຫຼະ ຄິດຮອດແມ່ຂ້ອຍ ຂ້ອຍຢາກໄປນຳແມ່ຂ້ອຍດອກ. ເວົ້າງ່າຍຂ້ອຍຢາກລົງນຳແມ່. ບາງເທື່ອມັນກໍໄປອີ່ຫຼີ ແມ່ມັນເອົາໄປອີ່ຫຼີບໍ່ຈັກ. ໂດຍ ຕ້ອງເຮັດພາສປອດ ໄປກໍໄດ້ແຫຼະ ໃຫຍ່ເນາະ ເປັນຫຍັງ ເຮັດພາສປອດນັ້ນແຫຼະ. ເອີ ພາສປອດເຮັດແຫຼະ ແມ່ມັນມີເງິນ ພາສປອດຕິດຕາມ. ເອົາ ດຽວຈັກໜ່ອຍຊິໄປຖາມລາວກ່ອນເນາະ ຖ້າວ່ານັ້ນກໍຊິຖາມເລື່ອງລາວ ທາງເມຍເກົ່າລາວ ພີ່ນ້ອງເອີຍເນາະ. ບາງເທື່ອຫຼາຍຄູ່ຫຼາຍຄົນຢາກເຫັນໂສມໜ້າເມຍເກົ່າລາວເດ້. ໂອ້ ເນາະ ແຕ່ວ່າຜູ້ເຫັນກໍ ເອີ ຄົນໄດ້ຮຸ່ນ ກໍຖືວ່າລາວໜ້າຕາຊິເປັນຜູ້ໃຫຍ່ ແລ້ວກໍສ່ວນລາວຊິສູງກວ່າຜູ້ປະລາວ. ສູງ ໄດ້ຫຸ່ນຂາວ ມາແຕ່ໄທແຮ່ງຂາວດີ. ແມ່ນ ແລ້ວກໍຊິ ເກົ່າມັນບໍ່ຂາວຊ່ຳນີ້. ໂດຍ ມັນຂາວ ມັນ ຫວ່າງໜຶ່ງຄືວ່າມັນແຕ່ງໜ້າມັນໝົດ ລະດັບເງິນລາວ ເປັນເງິນລາວໝົດ 20 ປາຍລ້ານ ມັນເຮັດໜ້າເຮັດສັງ ເສີມຫູດັງບໍ່? ຄືວ່າເຮົາເບິ່ງຄືຍັງຄືເກົ່າຢູ່. ມັນໂທຫາແມ່ມັນຊຸດນັ້ນເດ້ ຊິໄປຊຸດກ່ອນ. ເຮົາເຮັດໄດ້ນະ ເຮົາເຮັດໜ້າເຮັດຕາໄດ້ວ່າໝົດ 20 ປາຍລ້ານ ເປັນເງິນລາວ. ເງິນໄທກໍຊິບໍ່ແພງດອກ 20 ປາຍລ້ານເຮົານະ. ບໍ່ ໂດຍ ກໍປະມານ ຮ້ອຍໜຶ່ງກໍ 600,000 ເນາະ 600,000 ປາຍເນາະ. ໂດຍ ຖືກຈັກພັນໜຶ່ງ ແຫຼະເນາະ. ຢູ່ຈັ່ງຊີ້ແລ້ວລາວກໍໄດ້ເໝາະແມະບາດນີ້ເນາະ ຈັກຊິຈັ່ງໃດ ແຕ່ວ່າມຸ່ງໜ້າໄປເລື້ອຍໆເນາະ. ແບບນີ້ແຫຼະ. ມີຜູ້ສາວຊ່ຳນ້ອຍໃຫ້ລາວຫຍອກ ກໍພໍໄດ້ຫຍອກຫຼິ້ນຊີ້ດອກ ລາວກໍເວົ້າຫຍອກເວົ້າຫົວນະເນາະ. ມາວານນີ້ກໍຜູ້ສາວມານຳຜູ້ໜຶ່ງເດ້. ອີສັງ ເດັກນ້ອຍນຳ ອາຍຸ 13 ປີນະ. ຫຍອກມັນຫັ້ນແຫຼະວ່າ ມານຳບ່າວ. ໄຊ ຊາວໄທເນາະ. ໄຊ ໄຊ ໄຊ. ເຈົ້າບໍ່ຮູ້ເນາະ. ກໍຄົນທີ່ເຮົາໄປອັນນ່າຊ່ອຍເພິ່ນນີ້ແຫຼະ. ບາດນີ້ເພິ່ນກໍເຮັດຊ່ອງຢູທູບນີ້ເດ້ ກໍມາຖ່າຍນຳກັນ. ຄອບຄົວມັນນັ້ນນະ ທຸກຄືບໍ່? ໂດຍ. ໂອ້ຍ ຄືວ່າມີຮອດໂທລະສັບໄປສຳພອກສຳພາດໝູ່. ເຮົາກໍພໍມີແດ່ໆ ແດ່ເດ້ດຽວນີ້. ແຕ່ກ່ອນກໍຄືແບບບໍ່ມີຄືກັນ. ບ້ານໃດກໍ? ຢູ່ບ້ານອາໄລນີ້ນະ. ອາໄລ. ມັນວ່າອາໄລນ້ອຍບໍ່? ມັນເວົ້າ ມີຊ່ອງອາໄລບໍ່? ອັນນັ້ນ ລາວກໍນັ່ງເວົ້າຫຍອກກັນ ວ່າເຫັນຢູ່ເບິ່ງຢູ່. ຫຍອກດີຢູ່ ມັນຫຍອກ. ປົກກະຕິເພິ່ນຊິເວົ້າເກັ່ງກວ່າຫັ້ນເດ້. ເພິ່ນອາຍຂ້ອຍ. ອາຍຫຍັງຂ້ອຍວ່າ. ເຈົ້າເວົ້າຫຍອກແນວໃດວານ? ອ້າວ ໂອ້ ສາວນີ້ງາມເນາະ ຂ້ອຍວ່າ. ໂອ້ ເຈົ້າມັກບໍ່? ຫ້ວຍ ມັກແຫຼະ ຂ້ອຍວ່າ. ເຈົ້າຊິເອົາບໍ່? ຫ້ວຍ ເອົາຫັ້ນແຫຼະ. ຂ້ອຍກໍຊິມາຢູ່ພີ້ແຫຼະວ່າ. ມັນກໍຫຍອກ ເຮົາຫຍອກດີຢູ່. ແລ້ວມັນອາຍເຮົາ. ອ້າວ ຍິ້ມກໍຍິ້ມດີໆແໝ ເຮົາວ່າຈະເຮັດຍົ້ມນັ້ນນະ ໝູ່ບໍ່ເຫັນຮອດແຂ້ວເນາະ. ຊຸດຂອງເຮົາແຫຼະຫຍອກ. ຊາວບໍ່ແມ່ນເວົ້າດອກ. ຄົນດຳເນາະ. ໂດຍ. ເດັກນ້ອຍ ນ້ອຍ ຫາ 13 13 ປີມັນວ່າ. ເຮົາ ເຈົ້າຊິເອົາຫຍັງ ເຮົາວ່າ 13 ປີໜຶ່ງວ່າ. ເອົ້າ ເມຍເຮົາກໍ 13 ປີ ເຮົາແຕ່ງເມຍຜູ້ນີ້ ເຮົາວ່າ 13 ປີອີ່ຫຼີ. ຕອນແຕ່ງກັນຫັ້ນ ຈົນຮອດ 18 19 ປະ 4-5 ປີໄດ້ຢູ່ນຳກັນ ກໍໄດ້ລູກໜຶ່ງ. ແຕ່ວ່າລູກນີ້ເມືອຢູ່ນຳເພິ່ນບໍ່? ໄປແລ້ວ. ໄປນຳກັນເນາະ. ເຂົາຢາກໄດ້ກໍເຂົາໃຫ້ແລ້ວເວົ້າກັນ. ຕອນນັ້ນບໍ່ທັນເກີດລູກເລີຍ ເຮົາວ່າລູກເກີດມາເຮົາເອົາ ມັນກໍ ບັດເກີດມານີ້ເຮົາບໍ່ເອົາ ມັນຊິເອົາມາຕາຍຫຍັງເດັກນ້ອຍ. ບໍ່ຂັດຈັງຫວະມັນຊື່ໆ. ອອກແລ້ວ ຄືອອກໄວແທ້ມາວານນີ້ ອອກແລ້ວ. ອອກຢູທູບແລ້ວ. ອອກແລ້ວ. ວ້າວ ເຮົາບໍ່ໄດ້ເບິ່ງເນາະ. ແລ້ວນີ້ກໍອອກແລ້ວນີ້. ຄັນເບິ່ງກໍເຫັນດອກ ເຮົາບໍ່ມີແບັກ ເຮົາກໍໄດ້ ໂອ້ຍ ສາກບໍ່ ມັນບໍ່ມີແດດນີ້. ໂດຍ. ຍາກອີ່ຫຼີ. ມື້ນີ້ຢາກມືດໆເດ້ເນາະ. ມືດເນາະ. ຄຶ້ມໆ ຄືຝົນຊິຕົກ. ຍາກ ສາກບໍ່ຢາກເຂົ້າແລ້ວ ໄຟບໍ່ແຮງ. ຈັກໂມງແລ້ວນີ້ກະ ໂອ້ ຊິບ່າຍ 2 ໂມງແລ້ວເນາະ. 2 ໂມງແລ້ວ. ຫັ້ນເດ້ ໄວອີ່ຫຼີ. ໄວເດ້ເນາະ. ເບິ່ງ ຍັງບໍ່ໄດ້ໄປໃສຢູ່ ຕື່ນມາກັນ ມາຖ່າຍພຸ້ນກໍມາລົງມາພີ້ເລີຍ. ຖ່າຍຢູ່ໃສ ບ້ານໃດ? ບ້ານອາດອນ. ອັນນັ້ນກໍທັງອ້າຍທັງພໍ່ເນາະ ອ້າຍກໍແບບສະຕິບໍ່ອັນນັ້ນແຫຼະ ສະຕິບໍ່ດີລະ ຢືນຢູ່ຖະໜົນຫົນທາງແບບວ່າ ຄົນບໍ່ໄປສົມປະກອບເນາະ. ແມ່ນ ຄັນຊິເວົ້າແລ້ວມັນອັນນີ້ຄືບ້ານເຮົາກໍມີຜູ້ໜຶ່ງເດ້ ອີນາຍເຮັດກະທ່ອມນ້ອຍໆຫັ້ນເດ້ ລົງໄປໃນເຮືອນ. ຂັງຄືກັນບໍ່? ບໍ່ສົມປະກອບປານນີ້ ເວົ້າຈົ່ມ ເວົ້າຜູ້ດຽວຄືຫຍັງນີ້. ເອົາ ແຕ່ຊິໄປລາວກໍ ເຖົ້າແລ້ວບໍ່? ເຖົ້າແລ້ວ. ບັດນີ້ຂັງໄວ້? ບໍ່ໄດ້ຂັງດອກອັນນີ້. ແຕ່ວ່ານອນແບບຢູ່ກະຕ໊ອບ ກະທ່ອມ ໝູ່ເຮັດອັນນີ້ ບ່າວຊ່າງມາເຮັດເຮືອນໃຫ້ ເຮືອນງາມໆຫັ້ນ ແນມໄປເຫັນແລ້ວບໍ່ ລາວບໍ່ນອນ ລົງໄປນອນນະ ກະທ່ອມຂີ້ເຕົາໄຟຫັ້ນ ລາວວ່າຢ້ານຕາຍລາວວ່ານະ. ໃນເຮືອນອັນນີ້ບໍ່? ແມ່ຊາວອັນນັ້ນ ແມ່ຊາວຫຍັງ? ຊາວຫຍັງໄປໄທແລ້ວເດ້ ລາວຢູ່ມີແຕ່ລູກລາວກັບແມ່ເຖົ້ານີ້ລະຢູ່ ກໍຢູ່ກະທ່ອມຫັ້ນ. ບໍ່ ຊາວຫຍັງກໍ ລືມຊື່ແລ້ວ. ເຮົາກໍລືມແລ້ວ. ພວກໃດນໍເຮັດໃຫ້? ກໍຊຸມເຮົານີ້ແຫຼະ. ນີ້ ແຕ່ວ່າລືມຊື່ແລ້ວແຫຼະ ອັນ ໄປໄທແລ້ວ ດຽວນີ້ເພິ່ນມີເຮືອນຢູ່ເຮືອນຫຍັງ. ມີຢູ່ມີນັ້ນນະ ໄປຫາເງິນ. ແຕ່ວ່າລາວນີ້ເທິງເຮືອນລາວບໍ່ໄດ້ນອນ? ບໍ່ນອນໃດ ນອນຢູ່ອັນນີ້ເຕົາໄຟ ກະທ່ອມນ້ອຍໆເດ້ລາວເຮັດນະ ນອນຢູ່ຫັ້ນ. ເພາະວ່າ ໄຟຢູ່ຫັ້ນ. ເພາະວ່າແຕ່ກີ້ລາວກະມີແບບປຸກແບບນີ້ແຫຼະເນາະ. ແລ້ວລາວກະມ້າງ ແລ້ວກະໄປເຮັດປຸກອັນນັ້ນເນາະ. ຄົນບໍ່ປະສົມປະກອບ ມັນກະຢາກ ຄັນວ່າບ້າແທ້ກະບໍ່ແມ່ນຫັ້ນນະ. ໂດຍ. ຄັນຊິວ່າດີແທ້ກະບໍ່ແມ່ນ ມັນ ພໍດີກະເທີນ ກະເທີນນະ. ວ່າບໍ່ຮູ້ກະວ່າບໍ່ແມ່ນອີກ. ຮູ້. ຮູ້ອີກ. ວ່າບໍ່ຮູ້ກະຮູ້. ໝູ່ເວົ້າໝູ່ຫຍັງກະຮູ້. ໂດຍ. ເຂົ້າໃຈ ໝູ່ຂໍກິນຂໍຢູ່ບໍ່ຂີ້ຖີ່ເດ້. ຫາໜໍ່ໄມ້ຫາຜັກຫາຫຍ້າ. ແມ່ນໆ. ໃຫ້ໂລດ. ໂດຍ. ອໍ ລາວບໍ່ໄດ້ນອນຕິຢູ່ເທິງຕິ? ບໍ່ໄດ້. ມີແຕ່ຫຼານບໍ່ນອນ? ມີແຕ່ຫຼານນັ້ນແຫຼະ. ຫຼານລາວກະໝູ່ມັນ. ໂດຍ. ເດັກນ້ອຍ ໝູ່ແຖວເຮືອນນັ້ນແຫຼະ ມັນນອນຜູ້ດຽວບໍ່ໄດ້ດອກ. ໂອ້ຍ ຂ້ອຍວ່າເຮັດໃຫ້ຂ້ອຍເດ້. ເນາະ. ຂ້ອຍຊິເຂົ້າໄຟຄັກ ໆ ນອນຕິ. ອ້າວ ຫາເມຍມານະ. ຍັງຊິຫາອີກບໍ່ນີ້? ອ້າວ ໂອ້ ໃຜຊິເປັນຄວາຍລະ ຄວາຍມັນກະຍັງມີຄູ່ເວີຍ. ຄົນແທ້ໆ ໝໍນີ້ເຮັດແນວໃດ? ລູກຜູ້ຊາຍຕົວຈິງກະຕ້ອງ ຍັງບໍ່ໄດ້ຄິດວ່າຊິຢຸດບໍ່ດຽວນີ້? ບໍ່ໄດ້ ໂອ້ຍ. ຍັງແບບວ່າແນມໄປຂ້າງໜ້າ ຍັງຊິເຫັນແບບນັ້ນຢູ່. ແນມເຫັນຢູ່ ດຽວນີ້ມັນຫາກບໍ່ມີເຈ້ຍມີຊໍຊິຄວັກເຂົາຫັ້ນນະ. ມີເງິນມີຄຳບໍ່ແມ່ນງ່າຍ. ເດ້ ເງິນບຳລຸງບຳນານນີ້ເດ້ຊະ. ໂອ້ຍ ມັນກະໜ້ອຍບໍ່ຫຼາຍ ຕາຍບໍ່ໝົດ ບໍ່ຈັກໝາກເຜັດແປ້ງນົວ ບໍ່ຈັກເຂົ້າຈັກນ້ຳຢູ່ໃນຫັ້ນໝົດ ບ່າວເອີຍ. ເອົ້າ ເດືອນເທົ່າໃດ? ເດືອນ ໂອ້ຍ 2-3 ລ້ານນີ້ແຫຼະ ມັນບໍ່ໄດ້ຫຼາຍດອກ. 3 ລ້ານປາຍ. ທຸກເດືອນເຮົາຕ້ອງອອກໄປເອົາຢູ່ນີ້ເນາະ. ຄັນວ່າເຮົາມີກິນມີຢູ່ແທ້ ເຮົາປີໜຶ່ງຈັ່ງເອົາ ກະຊິໄດ້ຫຼາຍຢູ່. ຕົກໄວ້ວ່າເຮົາ ອັນນີ້ເຮັດແນວໃດນີ້? ບັດໂທລະສັບເດ້ ບາດນີ້ ເກືອເດ້ ແປ້ງນົວເດ້ ໝາກເຜັດຊິບໍ່ວ່າດອກ ປູກເອົາ. ພໍນັ້ນຍ້ອນ ຄືເງິນນີ້ເຮົາແບບວ່າເພິ່ນໂອນເຂົ້າບັນຊີໂລດບໍ່ ຫຼືວ່າແນວໃດ? ຫຼືວ່າເຮົາຕ້ອງໄປມີໃບຫຍັງໄປຍື່ນເອົາ? ມີແລ້ວ ກະເອີ້ນວ່າໃບບັນຊີ ເຮົາມີບັດ ໄປເອົາຢູ່ໃສກະໄດ້ ເອົາຢູ່ຕູ້ໂຕໃດກະໄດ້ບັດ. ອໍ ເຈົ້າມີບັດຢູ່. ເອີ ບັດ ATM ເຂົາເຮັດໃຫ້. ໄປກົດເອົາເລີຍ. ແຕ່ກີ້ຫັ້ນໄປຮັບເອົາຢູ່ທະນາຄານອັນນີ້ ກະສິກຳເມືອງເຊໂປນນີ້. ໄປຮັບເອົາແຕ່ລະເດືອນ ເອົາປຶ້ມ ເຂົາເຮັດປຶ້ມໃຫ້ຊ່ຳຝ່າມືເດ້. ໄປຍື່ນເຂົາ ເຂົາເບິ່ງຫັ້ນ ເຈົ້າຮັບຫຼືບໍ່ຮັບ ເຂົານັບໃຫ້ໂລດແຕ່ກີ້. ດຽວນີ້ເຂົາເອົາບັດໃຫ້ແລ້ວ. ສະບາຍ ເຂົາຂີ້ຄ້ານຢາກຈ່າຍແບບນັ້ນ. ຄືເພິ່ນເຮັດໃຫ້ເຮົາເລີຍເດີໂຕນີ້ເນາະ. ເອີ ເດີ ປ່ຽນເທື່ອໜຶ່ງລະ ສອງເທື່ອລະ ເທື່ອໜຶ່ງເຂົາປ່ຽນເທື່ອນີ້ ເທື່ອທີສອງ ຄືວ່າຂ້ອຍເບິ່ງຂ່າວວ່າຊິປ່ຽນບັດ ATM ອີກໝົດປີນີ້. ເອົ້າ ເຂົາປ່ຽນເລື້ອຍໆແທ້ ປ່ຽນກະຢ່າເຂົາແຫຼະ ມັນບໍ່ເສຍເງິນໃດ. ບັດເງິນໂຕນີ້ນີ້ໄດ້ກິນຈົນຕາຍ. ຈົນຕາຍ. ຕາຍມາແລ້ວ ຜູ້ໃດທີ່ເບິ່ງທີ່ແຍງເຮົາແລ້ວ ໄປແລ່ນເອົາອີກເທື່ອສຸດທ້າຍ ປະມານ 100 ປາຍລ້ານໝົດຂ້ອຍ ລະດັບຂ້ອຍ. ຄືເວົ້າງ່າຍ ເວົ້າງ່າຍ ສົມມຸດວ່າເຈົ້າຕາຍ ແລ້ວເຮົາໄປແລ່ນແບບໃດຈັ່ງໄດ້ເງິນ 100 ປາຍລ້ານ? ເອົ້າ ກະແລ່ນນີ້ແຫຼະ ນຳຂຶ້ນເທິງນີ້ແຫຼະ ຂຶ້ນໄປເມືອງນີ້ແຫຼະ. ທະຫານເມືອງເດ້ ເຮົາຂຶ້ນກັບສາຍທະຫານເດ້. ມາແຕ່ເຊໂນ ທະຫານ ຂຶ້ນໄປຫາທະຫານເມືອງນີ້ ລູກສາວຂ້ອຍບໍ່ ໄປອັນນັ້ນ ໄປພົວພັນເອົາ ຫາພໍ່ບ້ານ ເອີ ພໍ່ບ້ານເອົາໃບອັນນັ້ນນະ ຢັ້ງຢືນຢັ້ງຫຍັງໄປຫາເມືອງ ເຂົາກະວ່າ ໂອ້ ເຂົາຮູ້ແລ້ວດອກ ກະຊວງ ຂ້ອຍຄົນກະຊວງ. ກະຊວງໄດ້ສົ່ງມາຢູ່ນີ້ ເງິນກະກະຊວງສົ່ງມາກິນຢູ່ພີ້ ແຕ່ກີ້ກິນຢູ່ເຊໂນ. ເຂົາໂອນມາເຊໂປນນີ້ ເຮົາທ່ຽວໄປກະໝົດເງິນເປັນແສນສອງແສນ. ໄປກົດເອົາຢູ່ພຸ້ນໄປນະ ເຂົາໂອນມາໃຫ້ຫັ້ນນະ. ໂດຍ. ຢູ່ນີ້ ຕາຍຢູ່ພີ້. ອໍ ເວົ້າງ່າຍ ຄຳວ່າ 100 ປາຍລ້ານ ຕາຍກະປະມານ ລະດັບຂ້ອຍນະ ປະມານອັນຢູ່ 100 ປາຍລ້ານນີ້ ຄືຫຼັງຈາກເຮົາເສຍແລ້ວກະຄືແບບວ່າມີແຕ່ວ່າລູກເຕົ້າ ລູກເຕົ້າແລ້ວແລ່ນເອົາ ແລ່ນ ແລ່ນເອົາ ຄຳວ່າເຮົາບໍ່ແລ່ນກະບໍ່ໄດ້ ບໍ່ໄດ້ແລ້ວ. ບໍ່ແລ່ນກະ ຫ້ວຍ ກົມກອງພຸ້ນແຫຼະ ທະຫານພຸ້ນແຫຼະ ເຂົາແລ່ນກິນແຫຼະ ແລ່ນນຳກະຊວງ. ເຂົາກິນລ້າໆແຫຼະ. ໃຫ້ລູກໃຫ້ຫຼານກິນ ລູກເມຍກິນ ຜູ້ໃດເບິ່ງຜູ້ສຸດທ້າຍເຂົາແລ່ນເອົາ. ເຮົາບໍ່ມີຜູ້ເບິ່ງ ເຮົາບໍ່ໄດ້ລູກໄດ້ເມຍ ດຽວນີ້ກະລູກສາວແລ່ນນະ. ບາງເທື່ອລູກສາວຍັງນ້ອຍຊິບໍ່ຈັກແລ່ນເດ້. ນ້ອຍກະຜູ້ໃຫຍ່ແລ້ວ ເຮີ້ຍ ກະໃນເຮືອນຫັ້ນແຫຼະ. ມັນຊິແລ່ນບໍ່ເປັນດອກ. ເຮົາມີໃບຄັກແນ່ບໍ່? ຮະ ແບບວ່າ ມີແຫຼະ ບັດຫັ້ນແຫຼະ ໃບບັດ ໃບຫຍັງແຫຼະ ໃບຢັ້ງຢອກຢັ້ງຢືນເຮົາຫັ້ນແຫຼະ. ໃບການເປັນທະຫານແຕ່ຫຍັງເນາະ. ເອີ ໄປໃຫ້ຢັ້ງຢືນໃຫ້ເຂົາ. ເຂົາຮູ້ໝົດແລ້ວຢູ່ເມືອງນີ້. ແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງ ທະຫານບຳນານ ໃຜຢູ່ໃສ ໂດຍ ເຂົາໂອນໄປກິນຢູ່ຫັ້ນ. ໂດຍ. ເພາະວ່າເຮົານີ້ເຂົ້າທະຫານນີ້ ມັນເງື່ອນໄຂມັນຄົບແລ້ວເດ້ ກໍມັນຊິໄດ້ ມັນ ມັນບໍ່ແມ່ນມັນຊິໄດ້ຄືກັນໝົດໄດ໋ເງິນໄດ໋. ບາງຄົນກະ 20 ປາຍລ້ານ 30 ລ້ານ 40 ລ້ານໄປນັ້ນ ໃນໃດຈັ່ງວ່ານັ້ນ ຄືຂ້ອຍນີ້ມັນຄົບແລ້ວ ອາຍຸການກໍຄົບ ອາຍຸຄົນນີ້ກໍຄົບ ຈົນກັນເທິງໃຫ້ອອກແຕ່ກອງທັບ ເພາະວ່າມັນຄົບແລ້ວ ອາຍຸເຈົ້າເຖິງແລ້ວ 60 ປາຍປີ ເຂົາໃຫ້ອອກແລ້ວ ກິນບຳນານໄດ້ນະ. ສ່ວນຫຼາຍແຫຼະ ພວກເອີ້ນວ່າທະຫານບໍ່ຢູ່ໃນ ທະຫານນອກແຖວ ບໍ່ຢູ່ໃນລະບຽບວິໄນຫັ້ນ ກໍມີອອກສ່ວນຫຼາຍ ແຕ່ບໍ່ໄດ້ກິນ ກິນບຳເໜັດ ເຂົາແລ່ນເອົາໄດ້ 10 ປາຍລ້ານ 20 ປາຍລ້ານ ແລ້ວໆເລີຍ ບໍ່ໄດ້ກິນເລີຍ ບໍ່ໄດ້ກິນແລ້ວ. ບໍ່ໄດ້ກິນຍາວ ເຂົາຮ້ອງວ່າທະຫານນອກແຖວ ຄັນຂອງຂ້ອຍມັນຄົບແຫຼະ ໄດ້ກິນຍາວ. ເອີ ກິນເຕັມຢຽດເລີຍ. ໂດຍ ໂດຍ ເອີ ເນາະ ເອົາ ແດດມາເດ້ ໄປຊະ ດຽວຈັກໜ່ອຍຊິໄປຖາມເບິ່ງທາງນັ້ນເດີ ຄຳວ່າລາວໃຫ້ຖ່າຍທຳ ກໍຊິຖາມຂ່າວຖາມຄາວລາວຢູ່ ພີ່ນ້ອງເນາະ. ໂດຍ ເອົາ ດຽວຈັກໜ່ອຍພຸ້ນແຫຼະ ຈັ່ງດຽວໄປຫາໝີ່ມາໃຫ້ຕົ້ມ. ດຽວໃຫ້ບ່າວຕູນເພິ່ນຖ່າຍກ່ອນ ພີ່ນ້ອງເນາະ. ລົດຈອດພຸ້ນ ກິນແລ້ວເຂົາ ເອົາລົດໃຫຍ່ມາບໍ່? ໂດຍ ໂດຍ ຈອດພຸ້ນເນາະ ຈອດຢູ່ຂ້າງເຮືອນເມຍເກົ່າເຈົ້ານະ ຈອດພຸ້ນແຫຼະ ຊິມາຊ່ຳນີ້ ມານີ້ມັນ ມາກໍມາໄດ້ຢູ່ ມັນຍາກ. ໂດຍ ພຸ້ນມັນເດີນຕອນນັ້ນກໍຂ້ອຍແຫຼະບຸກເບີກ ກັບເມຍຜູ້ນັ້ນນະ ຂ້ອຍທາງໝົດແຖວນີ້. ໂດຍ ຂ້ອຍບຸກເບີກ ຂ້ອຍເຮັດ ຢາກໄດ້ ຄວາມຢາກໄດ້ຍັງມີ ແຕ່ວ່າມັນ ຊີວິດມັນພັດປ່ຽນໄປແນວນີ້. ເນາະ ເອີ້ນວ່າ ຄິດວ່າຊິອຸດົມສົມບູນເມືອໜ້າ ບໍ່ແມ່ນ ຈົນເມືອໜ້າຊີວິດ. ອ້າວ ຈົນໄດ້ແບບນີ້. ແມ່ນແນວນັ້ນ ໃຊ້ແນວຄິດ ຢູ່ຜູ້ດຽວ ກິນຜູ້ດຽວ ເຮັດຫຍັງ? ກິນອາຫານຊີ້ນນີ້ ຊື້ຊີ້ນມາແຕ່ຕະຫຼາດ ສົມມຸດຊື້ມາ ນິ່ງຍົບໆຍັບໆຢູ່ ກິນກໍບໍ່ແຊບ ຜູ້ດຽວກິນ. ອ້າວ ແມ່ນແນວນັ້ນເນາະ ອີ່ຫຼີເດ້ ຜູ້ດຽວເນາະ. ຄືແຕ່ກີ້ເອີຍ ນັ່ງກິນກັບເມຍລົມກັນ ໂອ້ຍ ກິນອີ່ຫຍັງກໍແຊບ. ມັນວ່າອັນນ່າ ກິນໄປນຳ ມີຜູ້ເວົ້າໄປນຳເນາະ. ອ້າວ ເວົ້າໄປລົມກັນ ຫາຫຍັງມື້ອື່ນ ເຮັດຫຍັງມື້ຮື ໂດຍ ໄປທາງໄຮ່ບໍ່ ອັນນີ້ອັນນັ້ນ ກິນຜັກກໍແຊບ ຈ້ຳແຈ່ວປາແດກ. ໂດຍ ເບິ່ງໜ້າເມຍແດ່ ອັນນີ້ກິນຫຍັງກໍບໍ່ແຊບ. ເບິ່ງໜ້າເມຍກໍໄປລອຍຢູ່. ອ້າວ ບາດນີ້ມີຄົນແຍ່ງຄົນ ອັນນີ້ແນມໄປໃສກໍບໍ່ເຫັນອີ່ສັງ. ໂດຍ ໂດຍ ໄປຊະເນາະ ມີແຕ່ວ່ານັ້ນແຫຼະ ໃຫ້ທາງບ່າວຕູນເຂົ້າມາຫາລາວ ພໍດີເພິ່ນມີແນວອັນນີ້ຢູ່ເນາະ. ອ້າວ ບາງເທື່ອເຂົາຢາກສຳພາດອີກ. ໂດຍ ໂດຍ ໄປຊະ ພີ່ນ້ອງ ດຽວຈັ່ງໃດກະ ຈັກໜ່ອຍບ່າວລາວມາອີກແລ້ວນີ້ ເຂົາໂທມາແຕ່ເຊົ້າພຸ້ນນະ ທີມລາວ. ໂດຍ ຊຸເຈົ້າຮູ້ບໍ່ບ່າວລາວ? ເອີ ກະໝູ່ກັນນີ້ແຫຼະ ນອນຢູ່ເຮືອນດຽວກັນ. ລາວລະໂທມາແຕ່ເຊົ້າ ເຮົາວ່າຢູ່ໃສ? ຢູ່ເຊໂປນນີ້ແຫຼະ. ຢູ່ເຮືອນບໍ່? ເຮົາວ່າຢູ່ເຮືອນເດ້. ເຈົ້າບໍ່ໂທມາ ເຮົາຕຽມຈັບປືນເຂົາຊິເຂົ້າປ່າເລີຍນະຫັ້ນນະ. ບໍ່ ຊິຫາຍິງນົກຍິງຫຍັງ ຕໍ່ປະຕີນປະມືມາ ອັນນັ້ນແຫຼະ. ບໍ່ແມ່ນດອກນົກໃຫຍ່ ນົກກະຈອກກະຈິບ ປິວໆນະ. ແມ່ນຢູ່ບໍ່ປືນເຈົ້າ? ຫ້ວຍ ນີ້ດຽວມາແຕ່ເຮືອນນີ້ຫຼາຍໂຕເດ້ ໄມ້ຫຼອນນະ ດຽວມາແຕ່ເຮືອນພຸ້ນແຫຼະ. ນົກກະແຊວໂຕດຳໆກໍໄດ້ໂຕໜຶ່ງ ມັນຈັບໄມ້ນີ້. ເອີ ຫັ້ນ ມັນບໍ່ເຫັນຄົນ ມັນມາຈັບ. ນົກປະລິວກໍສອງສາມໂຕແລ້ວ. ຈຸກປະລິຈຸຍ ມັນຮ້ອງ ໃສ່ໂລດຕິ. ໂອ້ຍ ດຽວມາແຕ່ເຮືອນພຸ້ນແຫຼະ ດຽວອອກປ່ອງຢ້ຽມພຸ້ນ. ອໍ ຍາວໂລດເດ້ຄົນ. ແມ່ນໄດ໋ ຖືວ່າແມ່ນໄດ໋ປືນນະ. ເຮົາຊື້ແຕ່ກີ້ ປີ 2018 ບໍ່ ແມ່ນລະ ໝ່ອງນັ້ນລະ. ດົນເຕີບແລ້ວເດ້. 700,000 ຕອນນັ້ນ ລູກເຂີຍລຸງຊຽງເລນເຮັດໃຫ້ຢູ່ບ້ານນັ້ນ. ຄົນໃນເມືອງນີ້. ໂດຍ ຍັງແພງມັນຢູ່ດຽວນີ້. ໂອ້ຍ ເປັນອັນນັ້ນ ມັນເປັນທະຫານຍາມເຮົາແດ່ ອຸ່ນໃຈນຳມັນ ນອນກາງຄ່ຳກາງຄືນນະ. ອີ່ຫຼີໄດ໋ ຄັນມີກໍຄືວ່າອຸ່ນໃຈຢູ່ນະ. ອ້າວ ຄອກໆແຄກໆ ຈັບປືນເອົາໄດ້ ຂ້ອຍໄດ້ຄອກໆແຄກໆ ໂຄມຕິດຫົວເຍືອງຫາ ບໍ່ ຄົນເຄີຍຢູ່ນຳປືນເນາະ. ອ້າວ ຢູ່ທະຫານ ໃຫຍ່ ເວົ້າງ່າຍ ໃຫຍ່ນຳປືນເນາະ. ໃຫຍ່ນຳປືນອີ່ຫຼີ. ເຂົ້າທະຫານແຕ່ນ້ອຍຈົນພາຍປືນບໍ່ເປັນ ຕອນເຂົ້າທະຫານ ບໍ່ແມ່ນເວົ້າ ບໍ່ແມ່ນວ່າເຂົາໄປເກັບເອົາໄດ້ນີ້ນັ້ນນະ. ຂ້ອຍນີ້ສະໝັກໃຈໂຕນໄປນຳທະຫານພະນັກງານຂົນຂວາຍເມືອບ້ານ ເຂົາເມືອຢາມບ້ານ ໄປນຳເຂົາເລີຍແຕ່ນ້ອຍ. ພໍ່ແມ່ບໍ່ມີເລີຍ ຕາຍໝົດ ຄົນກຳພ້ອຍ. ຍັງແຕ່ອ້າຍແຕ່ນ້ອງ. ໂດຍ ອ້າຍສອງຄົນ ນ້ອງຊາຍຜູ້ໜຶ່ງ ສີ່ຄົນ ມີແຕ່ຜູ້ຊາຍໝົດເຮືອນເຮົາ. ພໍ່ແມ່ຕາຍໝົດແຕ່ນ້ອຍ. ຂ້ອຍໄປ ຂ້ອຍຢູ່. ແລະນ້ອງໄດ້ໂທມາຫາຢູ່ບໍ່ຕອນນັ້ນ? ຍັງບໍ່ໄດ້ໂທ ຍັງເລີຍບໍ່? ຕັ້ງແຕ່ປະ ຕັ້ງແຕ່ປະກັບເມຍ ມັນບໍ່ໄດ້ໂທມາ. ໂທລະສັບໂຕນັ້ນມັນເຮຍ ຍັງວ່າ. ເບີໃໝ່ ເບີກັນແຫຼະ. ເບີໃໝ່ມີ ເບີໃໝ່ໝົດ. ບໍ່ ຂອງເຈົ້ານະ ເບີໃໝ່ໆຂອງເຈົ້າຕອນນີ້ມີຢູ່ບໍ່ຊະ? ບໍ່ມີ ກໍບໍ່ມີແລ້ວ. ຄັນມີຂ້ອຍໂທໄປຫາມັນແຫຼະ. ມີແຕ່ ໂທບອກແລ້ວ ຄັນມີ. ໂດຍ ໂດຍ ອັນນີ້ບໍ່ໄດ້ບອກເລີຍອັນນີ້. ໄປຊະເນາະ ມີແຕ່ວ່າໃຫ້ນັ້ນກ່ອນເນາະ ຢູ່ດີມີແຮງເບິດຈຸຄູ່ຈຸຄົນເນາະ. ມາຫາທາງປະຕູ ດຽວຊິພາ FC ໄປເບິ່ງທາງເມຍເກົ່າລາວ ພີ່ນ້ອງເອີຍເນາະ ໂສມໜ້າເປັນຈັ່ງໃດເນາະ ເຫັນແວບໆກີ້ນີ້ເນາະ. ໄປ ຢູ່ດີມີແຮງ ສະບາຍດີເດີເນາະ. ໄປ ໄປ ຕູ້. ໄປກ່ອນເດີ ດຽວບໍ່ໄດ້ເຮົາຈະເອົາໝີ່ມາໃຫ້ ໄປຫາເມຍເຈົ້າກ່ອນ. ໄປ ໄປບໍ່? ດຽວ ພວກນັ້ນມາກ່ອນ ອັນຊຸມນັ້ນມາຫາເຈົ້າກ່ອນເນາະ. ຢ້ານເຂົາຢາກເວົ້າຢາກລົມ. ໂດຍ ໂດຍ ຫາກເຈົ້າໄປຫາລາວນີ້ໄດ້ຢູ່ເນາະ? ໄດ້. ໂອເຄ ຊະ ມາແລ້ວ ບໍ່ໄດ້ຈັ່ງເຈົ້າໄປຫາລາວເນາະ. ໄປ ໄປຫາເພິ່ນໄປ. ອຶບ ໂອ້ ຫາປະຕູພຸ້ນລະ.